ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ ມື້ນີ້ກະມາຕະຫຼາດອີກແລ້ວ ຊື້ເຄື່ອງໄປຂາຍ. ມື້ນີ້ມາແຕ່ເຊົ້າຂະໜາດ ມື້ນີ້ 6 ໂມງ ຊິເຂົ້າ 7 ໂມງແລ້ວພີ່ນ້ອງ. ພໍດີບ່າວເຕ້ລາວໄປການ ລາວພຸກມາທັງສອງອ້າຍນ້ອງເລີຍ. ເອົາໄປລູກຍ່າງ. ໂອ້ ຢ່າແລ່ນກວ່າ ລົ້ມລົງນີ້ໄດ໋. ປາມົນຍັງບໍ່ໄດ້ມາເລີຍລູກເອີຍ ມາແຕ່ເຊົ້າ. ຂໍຢາກມ້ຽນເຮືອນມ້ຽນຊານ ຢາກຊັກເຄື່ອງແດ່ພີ່ນ້ອງເອີຍ ກໍເລີຍມາຕະຫຼາດກ່ອນ. ກົບຕິ ອັນນີ້ເອົາສາມ ເອົາສີ່ ເອົາສີ່ຖົງ ໄລ່ເຄິ່ງ. ຮອດດອກອັນນີ້ແຊບພີ່ນ້ອງເອີຍ. ອັນນີ້ແຫຼະ ໂອນຊື້ເມືອ ຖົງໜຶ່ງ 72 ພັນ ອັນນີ້ 50 ພັນ ມັນຖືກ ອັນນີ້ມັນແພງ. ແມ່ຊື້ເອົາໂຕນີ້ ແມ່ຊື້ ບໍ່ຄືກັນ ແມ່ຊື້ໂຕນີ້ໄປຂາຍ. ໂອ້ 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 ໂອ້. ມັນລະບໍ່? ເອົາໃຫ້ຂ້ອຍເລີຍ ສາມຖົງ. ສາມຖົງບໍ່? ເອີ. ຖົງໜຶ່ງ ຖົງໜຶ່ງ ເອົາໃສ່ຫົວໜຶ່ງນະເນາະ. ມາເດີ ມາເດີ. ເອີ ກຸ້ງ. ໂອ້ ປາທູງາມອີ່ຫຼີເນາະມື້ນີ້ເນາະ. ໂລເທົ່າໃດວະ? ເອົາໃຫ້ ເອົາໂລໜຶ່ງ. ອັນນີ້ຫວານ. ຕູດໄກ່ເອົາສາມຖົງເດີ. ຮະ ຕູດໄກ່ເອົາສາມ. ເອີ ເອົາສາມຖົງໃສ່ຖົງໃຫ້ແດ່. ເອົາມາ ອັນນັ້ນກະ ຂ້ອຍຊິເອົາປາທູໂລໜຶ່ງ. ຍັງຢູ່ ຊິຊື້ມາໄວ້ພີ່ນ້ອງເອີຍ. ຊື້ມາໄວ້ ອາຫານຫຼັກລູກໆ. ເອີ ຈັນນະ ຈັນນະ ໃຫ້ແດ່ຜູ້ບ່າວເອີຍ. ເອົາໂລໜຶ່ງເດີ ຜູ້ບ່າວ. ໂລໜຶ່ງ. ເອົາໄມ້ນັ້ນເດີ ໄມ້ໂຕຍາວໆ ເບີ 9. ເອີ ໄມ້ຍາວໆນະ ໄມ້ຍາວໆນັ້ນ ໄມ້ຈາມຫະ. ເອີ ເອີ ແລ້ວກໍແຈ່ວ ແຈ່ວ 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 ມີແຕ່ຖົງນ້ອຍເນາະ ແຈ່ວບໍ່ມີຖົງໃຫຍ່. ນີ້ຖົງໃຫຍ່ບໍ່ມີບໍ່? ຖົງໃຫຍ່ ມີແຕ່ຖົງນ້ອຍເນາະ. ເອົາຖົງໃຫຍ່ບໍ່? ເອີ ເອົາຖົງໃຫຍ່ ນີ້ຖົງໃຫຍ່ນີ້ ເດັດວັນ ນີ້ຖົງໃຫຍ່ນີ້. ໄລ່ເງິນເລີຍບາດນີ້. ລືມຫົວໄຊ ເອົາຫົວໄຊໂລໜຶ່ງ. ຊື້ກະຫຼ່ຳ ຊື້ຜັກເສີມເນາະ. ອຸ້ຍ ຕາຍ. ໂອເຄ ຂອງເອື້ອຍບາດນີ້. ເອີ ຂອບໃຈ. ເອີ ໂທ້ ມາແລ້ວບາດນີ້. ຖືໄດ້ບໍ່ລູກ? ໜັກນະ. ເອົາອອກໄປໄວ້ຢູ່ລົດກ່ອນປະ. ໄປລົດກ່ອນໄປ. ມາພີ່ ໂຕ້ ໂຕ້ ຝາກໄວ້ນຳຮ້ານລາວພີ່ນ້ອງ ບໍ່ຕ້ອງຫິ້ວ ບັດເຮົາອອກມາແລ້ວກໍຈຶ່ງເອົາ ມັນໜັກ ອີ່ຕົນລູກ ລູກກໍຢາກຖືຊ່ອຍ. ເວົ້າງ່າຍໆ ເວົ້າງ່າຍໆ ເຂົາເສຍເງິນໃນບ້ານ ເຂົາເຮັດ ເຮັດກໍໄດ້ເສຍເຂົາ ເຂົາຈະໄດ້ເງິນ ແລ້ວລາວເວົ້າ ໄດ້ແຕ່ແນມ ໄດ້ແຕ່ແນມ ເອົາໂຕ້ເອີຍ ຜັກຫອມເຕ ຫອມຜັກແພວເນາະ ໂອ້ ຜັກແພວຫຼາຍເລີຍ ພວກກອງກຸປູນຢູ່ ສາວນ້ອຍ. ໄກ່ພັນ ພາກັນລົງບໍ່? ຍັງຢູ່ໂອ້ນເອີຍ ຍັງຢູ່. ວານຈະປູມາບໍ່ ເຮົາມີເອັນ ບໍ່? ວານເອັນເຮົາກໍຫຼາຍເອັນ ເພາະມັນຍັງຢູ່ ຂະໜາດມື້ນີ້ຍັງບໍ່ໄດ້ເອົານຳນີ້ ມັນຍັງຢູ່. ເອັນມັນຄືກັນ ມາຫຍັງເອີຍ? ໄວ້ວິ ໂລເທົ່າໃດນີ້? ໂລ 35 ລະ ສອງເລືອກເອົາ 35 ລະ ເລືອກເອົາໂລ 35 ບໍ່ ຫຼືວ່າຄືໂລ 30 ບໍ່? 35 ສອງເລືອກເອົາ ບໍ່ເອົາຮອດໂລດອກ ໄດ້ ຫົກກຳ 20,000 ເອົາເຄິ່ງໂລນີ້. ພໍບໍ່ລະ? ເຄິ່ງໂລ ຫົກກຳ 20,000 ເຄິ່ງໂລ 18 ຈະໃຫ້ຫົກກຳ 20,000 ບໍ່ໄດ້ ບໍ່ໄດ້ສັກ ເຈົ້າໄປແລ້ວຫຼືຍັງ? ຍັງບໍ່ໄດ້ໄປ ເອົາແລ້ວ ກໍນັ້ນນະ ຜັກກອງເທົ່າໃດ ຜັກອັນນີ້? ໄປໃສແລ້ວຄົນຂາຍຜັກ ຜັກ ຜັກ ນັ້ນນະ ກອງເທົ່າໃດຫວາ? ກອງ 10 ສາມກອງ 20 ກໍໄດ້ ເອົາກອງດຽວ ເບິ່ງຄັກແລ້ວ. ເອົາກອງໜຶ່ງ ກິນເຂົ້າເດີ ເຢັນແລ້ວມາເດີຈ້າ ມື້ນີ້ວັນສິນເນາະ ວັນສິນ ມັນຈະໄດ້ເຂົ້າກາບ ຢາກໄດ້ຄັນບັກເບັງວ່າໄດ້ເຂົ້າກາບ ນີ້ເດ້ ເຂົ້າກາບຊື້ນີ້ແຫຼະ ເຂົ້າກາບເພິ່ນບໍ່ເຮັດ ຮະ ບໍ່ແມ່ນບໍ່ເຮັດ ມັນໝົດ ອ້າວ ກິນ ກໍຍັງບໍ່ ຊື້ຜັກເດີ ຜັກເດີ. ກ້ຽງໂລ 10 ໄປຊື້ກະຫຼ່ຳກ່ອນລູກ. ຜັກເສີມນະ ເອົາ 5,000 ເດີ. ເຫັນບໍ່ ລາວຍັງຈົ່ມໃສ່ລູກລາວ ເຫັນບໍ່? ແມ່ຈົ່ມໃຫ້ເຈົ້າ ບໍ່ໄດ້ມີແຕ່ແມ່ຜູ້ດຽວດອກລູກ ແມ່ຜູ້ອື່ນເຂົາກໍຈົ່ມລູກຄືກັນ. ຂີງເນາະ. ເທົ່າໃດກະຫຼ່ຳຂ້ອຍນະ? ກະຫຼ່ຳຕົກເອົາມາ ກະຫຼ່ຳເອື້ອຍ ເອົາແຕ່ຊິສັ້ນກໍໄດ້ເອື້ອຍ. ເອົາຂີງນຳ. ອັນນີ້ເອົາແຕ່ 15,000 ຕົວທີສອງ ຊື້ໝາກກ້ຽງໂລ 10,000 ມາໃຫ້ລູກອະ. ໄວ້ໃຫ້ລູກກິນ. ໝາກກ້ຽງລາວລະວັນເນາະ ໝາກກ້ຽງລາວ ໝາກກ້ຽງວັງວຽງແມ່ນບໍ່? ກ້ຽງລາວເຮົາໄດ໋ນີ້ພີ່ນ້ອງເອີຍ. ເອົາ 2 ໂລ ເພາະວ່າອໍໂຕ້ມັກກິນເດ້ ມັກກິນໝາກກ້ຽງນີ້. ຮອດລະບໍ່? 2 ໂດຍ ຮອດລະບໍ່? ນີ້ຊື້ກ້ຽງໃຫ້ແມ່ ຊື້ກ້ຽງໃຫ້ ເຫັນບໍ່? ມາໝົກໄກ່ກັບຕົ້ມ. ສະບາຍດີພີ່ນ້ອງ ສະບາຍດີປ້າລຸງ. ໂທລະສັບກະຄ້າງ ຈັກເປັນຫຍັງ. ຊື້ກະທຽມພີ່ນ້ອງເອີຍ ເຄື່ອງບອນຕົວໄວ້ຢູ່ຫັ້ນເດີ ບອນສີບົວຫັ້ນ ຈີນເອົາ ກິນໝາກກ້ຽງ ອໍໂຕ້ມັກກິນຂະໜາດໃດໝາກກ້ຽງນີ້. ຍ່າງມາເປີດລູກ. ນັ່ງ ນີ້ແມ່ແກະໃຫ້ນີ້ ຊື້ເຄື່ອງມາຂາຍ ພີ່ນ້ອງເອີຍ ແກ້ວນີ້ກໍຊື້ເອົາສະບາຍ ຊື້ຫາຍ ຫາຍ ຫາຍໄປຖົງມ້ຽນ ອັນນີ້ຫົວໃຈເອົາໄປແຊ່. ຕົ້ນກໍຊື້ປີ້ງໄກ່ມາ ຊື້ໝົກໄກ່ມາ ໜຶ້ງເຂົ້າແລ້ວ ພາລູກກິນເຂົ້າ ຊິເຮັດຕຽມເຄື່ອງຂອກເຄື່ອງຂາຍ ກົ້ນໄກ່ມື້ນີ້ ມື້ນີ້ມີປີ້ງລູກຊີ້ນ ແລ້ວກໍມີອັນປີ້ງຕູດໄກ່ ປີ້ງໝູ ປີ້ງຫົວໃຈມື້ນີ້. ເອັນບໍ່ມີ ຂ້ອຍບໍ່ເອົາມາ ມັນຫຍາບພີ່ນ້ອງເອີຍ ມັນຫຍາບແລ້ວບໍ່ເອົາມາ. ໄກ່ ອຸ້ຍ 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 ວ່າ ເຊີ ລາວວ່າລູກ ເຊີ ມັນໄລ່ໄກ່ ໄປຊິ ອຸ້ຍ ອຸ້ຍ ອຸ້ຍ. ອໍໂຕ້ເອີຍ ຂີ້ດື້ໄງ. ເອົາ ເອົາ ເອົາໄປເຂົ້າຕູ້ນັ້ນລູກ ກິນ ກິນ ເອົາກິນ ກິນແລ້ວກະເອົາເຂົ້າຕູ້ມາກ້ຽງ ມັນເຢັນໆ ກິນກໍແຊບ. ຕົວໜຶ່ງເຂົ້າທຸກ ພາລູກກິນເຂົ້ານີ້ ໝົກໄກ່ ທີແລກຊິຊື້ໄກ່ມາຕົ້ມ ເລີຍເຮັດເພື່ອເຮົາເອົາມາຄົວມາເຄຍ ເພື່ອຕົ້ມເພື່ອຫຍັງເນາະພີ່ນ້ອງ ມັນເສຍເວລາ ຊື້ແນວເຂົາເຈົ້າເຮັດແລ້ວນີ້ແຫຼະມາກິນ ເພາະວ່າວຽກເຮົາຍັງຂວາງໜ້າໜຶ່ງ ຂ້ອຍຢາກຊັກເຄື່ອງຕາກເຄື່ອງ ກ່ອນຈຶ່ງໄປຕະຫຼາດແຕ່ເຊົ້າ ຊິເຮັດແຕ່ກາງຄືນໄວ້ພຸ້ນແຫຼະພີ່ນ້ອງ ມັນບໍ່ໄຫວແຮງ ເພຍແຮງ ກໍເລີຍບໍ່ໄດ້ເຮັດ ເລີຍມາເຮັດຕອນເຊົ້າເອົາ ຕອນເຊົ້ານີ້ ໄລ່ໂຕນີ້ຊັກໂຕນີ້ ແລ້ວກໍຊິເອົາໂຕນັ້ນມາຊັກອີກພີ່ນ້ອງເອີຍ. ເຄື່ອງເຮົາຊັກຄູ່ມື້ພີ່ນ້ອງ ຄັນວ່າບ່າມືຊັກແລ້ວກໍອັ່ງທີບອັ່ງແດນ. ຕູ້ໃຫ້ລູກເອົາເຂົ້າຕູ້. ປາທູ ຊື້ມາ ໂອ້ ເຫງົານອນຢູ່ ບໍ່ເຕ້ ເພິ່ນໄປວຽກ ເພິ່ນກໍປຸກ ປຸກຕັ້ງແຕ່ເຊົ້າໆ ເຊົ້າໆ ໂອ້ ຊິໄດ້ກິນຕົ້ມໄກ່ນີ້ແຫຼະ ເບິ່ງຄັກແລ້ວພີ່ນ້ອງເອີຍ. ເອົາຕູດໄກ່ໄປລ້າງກ່ອນເດີພີ່ນ້ອງເດີ ເຮັດອັນນີ້ໝັກ ຊິໝັກຕູດໄກ່ນີ້ມ້ຽນ ແລ້ວກະຫົວໃຈແຊ່ ແລ້ວກະຊິຫັ່ນຊ່ຳຊາເຂົ້າສຸກເນາະພີ່ນ້ອງເນາະ. ໄລ່ລູກ ອຸ້ຍ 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 ໂອ້ຍເນາະ ເອົາ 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 ໄປລະພີ່ນ້ອງເອີຍ ຄລິບນີ້ກໍໄດ້ ຂອບອົກຂອບໃຈ FC ໝົດທຸກຜູ້ທຸກຄົນທີ່ເຂົ້າມາຮັບຊົມຮັບຟັງ ພີ່ນ້ອງ ສະບາຍດີ ບາຍ.